ຈະມາແຈ້ງຂ່າວດີກັບນ້ອງລິນດາ ແລະ ນ້ອງກັນຍາ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເພິ່ນເຈາະນ້ຳບາດານເສັດ ແລ້ວກະມີຜູ້ໃຫຍ່ອີກທ່ານໜຶ່ງເນາະ ພີ່ນ້ອງເນາະ ເພິ່ນກະສົມທົບເຂົ້າມາອີກ ພີ່ນ້ອງເອີຍເນາະ. ກ່ຽວກັບການເຮັດສາລານີ້ແຫຼະ ພີ່ນ້ອງ ສ້າງຫຼັງຄານ້ຳບາດານ ພີ່ນ້ອງເອີຍເນາະ. ດຽວເຮົາຈະຢາມເພິ່ນກ່ອນ. ສະບາຍດີ ສະບາຍດີ. ເປັນແນວໃດ ປ້າລຸງຍັງບໍ່ທັນມາຢູ່? ໂດຍ. ໂອ້ ຍັງບໍ່ທັນມາເນາະ. ໂດຍ. ມື້ນີ້ກະຊິມາອັບເດດ ແລ້ວກະກ່ຽວກັບໂຄງຫຼັງຄານ້ຳບາດານເດີ. ໂດຍ. ຊິເຮັດຫຼັງຄາໃຫ້. ໂດຍ. ຫຼັງຄານ້ຳບາດານ. ວານນີ້ກະພາກັນໄປຫາເຫັດວານເນາະ. ກິນໂຕນັ້ນບໍ່? ກິນເຫັດໂຕນັ້ນ ຫຼືວ່າໄປຫາໃໝ່ອີກຕອນເຊົ້ານີ້? ບໍ່ ເຫັດຫົກແລ້ວ. ຫົກນີ້ ອັນນີ້ ເຫັດ. ຮະ? ປ່ອງຫັ້ນຈົນຫົກ ຈົນບໍ່ໄດ້ກິນຮອດອັນນັ້ນ. ແບບໃດ? ເວົ້າໃໝ່ດູ. ປ່ອງ ເພິ່ນເອົາບ່ວງປ່ອງສອງອັນ ແລ້ວກະໝໍ້ຂວ້ຳ. ໂດຍ ບໍ່ໄດ້ກິນ. ໝໍ້ຂວ້ຳຊ້ຳແກງເຫັດຫະ. ໂດຍ. ມື້ວານນີ້ຫະ. ໂດຍ. ໄປເກັບໃໝ່ບໍ່ ຈັ່ງໄດ້ກິນ? ບໍ່ ອ້າຍນ້ອຍໄປຊື້. ອ້າຍນ້ອຍໄປຊື້ຈຳເວັນ. ຈຳເວັນ ບໍ່ຊັ້ນບໍ່ໄດ້ກິນເຂົ້າ. ຕອນແລງວານນີ້ຫັ້ນໃດ? ໂດຍ. ເອີ ເຫັດຫັ້ນຫົກເບິດ ເຫັດອ້າຍນ້ອຍຈົນ ໂອ້ໂຫ ກໍຄືວ່າໃຫ້ກະປ໋ອງ. ອ້າຍນ້ອຍຫາຍ ອ້າຍນ້ອຍຊິຖ້າກິນເຫັດກໍ ອ້າຍນ້ອຍຫາຍ. ກໍມັນຂວ້ຳກະຈຸຍກະຈາຍກັນເລີຍນະ. ໂດຍ ອ້າຍນ້ອຍຖ້າກິນ ຫາຍມັນ. ບໍ່ ແກງເຫັດຂວ້ຳ ອຸດສ່າໄດ້ບັກຫຼາຍເນາະ. ເຈົ້າຄິດວ່າຈັ່ງໃດ ເຫັນໂຄງຫຼັງຄານ້ຳບາດານມັນດີບໍ່? ດີ. ດີເນາະ. ໂດຍ ດີໃຈແຫຼະ. ດີໃຈຫຼາຍບໍ່? ໂດຍ. ໄດ້ອັນນັ້ນ ຫຼັງຄານ້ຳບາດານ ເນາະ. ໂດຍ. ຖ້າໄດ້ຫຼັງຄາແລ້ວເນາະ ຖ້າມີຮົ້ວ ນ້ອງຢາກປູກຜັກບໍ່? ໂດຍ ຢາກປູກຜັກແຫຼະ. ຜັກຫຍັງທີ່ເຈົ້າມັກ ຄືເຈົ້າເວົ້າ? ໝາກແຕງ ປູກອັນນັ້ນ ໝາກແຕງ ໝາກຖົ່ວນີ້ແຫຼະຊິກິນ. ຜັກບົວ ຜັກຫອມນີ້ແຫຼະຊິປູກ. ໄປເບິ່ງບ່ອນທີ່ເຈົ້າຄິດວ່າວາງໄວ້ວ່າຊິປູກ ໄປ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະຈະມາແຈ້ງຂ່າວດີກັບນ້ອງລິນດາ ແລະ ນ້ອງກັນຍາ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເພິ່ນເຈາະນ້ຳບາດານເສັດ ແລ້ວກະມີຜູ້ໃຫຍ່ອີກທ່ານໜຶ່ງເນາະ ພີ່ນ້ອງເນາະ ເພິ່ນກະສົມທົບເຂົ້າມາອີກ ພີ່ນ້ອງເອີຍເນາະ. ກ່ຽວກັບການເຮັດສາລານີ້ແຫຼະ ພີ່ນ້ອງ ສ້າງຫຼັງຄານ້ຳບາດານ ພີ່ນ້ອງເອີຍເນາະ. ດຽວເຮົາຈະຂຶ້ນໄປແຈ້ງຂ່າວດີນຳເພິ່ນ ພີ່ນ້ອງເອີຍ. ຂຶ້ນມາຮອດ ມາຢ້ຽມມາຢາມເພິ່ນກ່ອນ. ສະບາຍດີ ສະບາຍດີ. ເປັນແນວໃດ ປ້າລຸງຍັງບໍ່ທັນມາຢູ່? ໂດຍ. ໂອ້ ຍັງບໍ່ທັນມາເນາະ. ໂດຍ. ໂອ້ ເພິ່ນໄປຕັ້ງແຕ່ວານນີ້ພຸ້ນເດ້ເນາະ. ໂດຍ. ເພິ່ນໄປຮັກສາອັນນັ້ນບໍ່ ກ່ຽວກັບອາການເມື່ອຍຫຍັງຫັ້ນບໍ່? ໂດຍ ຮັກສາສຸຂະພາບ. ແມ່ເຈົ້າບໍ່ນ້ອຍ? ຢູ່ກັນສາມຄົນບັດນີ້ ບໍ່ຢ້ານບໍ່ ຢູ່ກັນສາມຄົນ? ບໍ່ຢ້ານ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ໂດຍ ກິນແລ້ວ. ຕອນເຊົ້າໄດ້ຫຍັງກິນ? ກິນເຫັດ. ໂດຍ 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 ພີ່ນ້ອງເອີຍ ມື້ນີ້ກະຊິມາອັບເດດ ແລ້ວກະກ່ຽວກັບໂຄງຫຼັງຄານ້ຳບາດານເດີ. ໂດຍ. ຊິເຮັດຫຼັງຄາໃຫ້. ໂດຍ. ຫຼັງຄານ້ຳບາດານເດີ. ໂດຍ. ຫຼັງຄານ້ຳບາດານ ພີ່ນ້ອງເອີຍ. ຄືວ່າມື້ວານນີ້ກັບ ພາກັນໄປຫາເຫັດວານເນາະ. ກິນໂຕນັ້ນບໍ່? ກິນເຫັດໂຕນັ້ນ ຫຼືວ່າໄປຫາໃໝ່ອີກຕອນເຊົ້ານີ້? ບໍ່ ເຫັດຫົກແລ້ວ ຫົກນີ້ ອັນນີ້ ຮະ? ປ່ອງຫັ້ນຈົນຫົກ ຈົນບໍ່ໄດ້ກິນຮອດອັນນັ້ນ. ແບບໃດ? ເວົ້າໃໝ່ດູ. ປ່ອງ ເພິ່ນເອົາບຸ້ງປ່ອງສອງອັນ ແລ້ວກໍໝໍ້ຂວ້ຳ. ໂດຍ ບໍ່ໄດ້ ໝໍ້ຂວ້ຳຊ້ຳແກງເຫັດຫັ້ນ. ໂດຍ ມື້ວານນີ້ຫະ. ໂດຍ ໄປເກັບໃໝ່ບໍ່ ຈັ່ງໄດ້ກິນ? ບໍ່ ອ້າຍນ້ອຍໄປຊື້ ອ້າຍນ້ອຍໄປຊື້ຈັງເວັນ ບໍ່ຊັ້ນບໍ່ໄດ້ກິນເຂົ້າ. ຕອນແລງວານນີ້ຫັ້ນໃດ? ໂດຍ. ເອີ ເຫັດຫັ້ນຫົກເບິດ ເຫັດອ້າຍນ້ອຍຈົນ ໂອ້ໂຫ ກໍຄືວ່າໃຫ້ກະປ໋ອງ. ອ້າຍນ້ອຍຫາຍ ອ້າຍນ້ອຍຊິຖ້າກິນເຫັດກໍ ອ້າຍນ້ອຍຫາຍ ກໍມັນຂວ້ຳກະຈຸຍກະຈາຍມາເລີຍນະ. ໂດຍ ອ້າຍນ້ອຍຖ້າກິນ ຫາຍມັນ ບໍ່ ແກງເຫັດຂວ້ຳ ອຸດສ່າໄດ້ບັກຫຼາຍເນາະ. ມື້ວານນີ້ພີ່ນ້ອງເອີຍ ບໍ່ໄດ້ກິນຊ້ຳ. ໂດຍ ວ່າຊິກິນ. ເອີ ຫັ້ນ ອ້າຍນ້ອຍບໍ່ໄດ້ໄປຊື້ຕິ. ເອີ ບັດນີ້ອ້າຍນ້ອຍຊື້ມາແທນ ບັດນີ້ຊື້ຂອງກິນມາໃຫ້ ບັດນີ້ ກິນເຂົ້າ. ໃຜເປັນຄົນແກງ? ນີ້ ເອີ ບໍ່ ແກງຫະ ເຈົ້າ. ເອີ ເຈົ້າແກງ. ແກງສອງຄົນ ແກງສອງຄົນເຈົ້າ. ໂດຍ ແກງເຫັດ ແລ້ວຜົນສຸດທ້າຍມາ ມັນປ່ອງກ່ອນ ປ່ອງກ່ອນນັ້ນນະ ນັ້ນ ຂ້າມໄປພຸ້ນ ບໍ່ໄດ້ກິນ ບໍ່ໄດ້ກິນຊ້ຳ. ໂດຍ ເອີ ແກງ ພີ່ນ້ອງເອີຍ ເຫັດວານນີ້ເດ້ພີ່ນ້ອງ ແກງເຫັດຂວ້ຳກະຈຸຍກະຈາຍເລີຍ. ບອກວ່າຊິ ອັນນັ້ນ ບ່ອງຫຍັງ ຕົກຕະຫຼາງເລີຍນະ ຕົກຕະຫຼາງເລີຍ. ບໍ່ໄດ້ຕົກ ກາກເລີຍ ກາກ ຕົກເລີຍ. ເອີ ແກງໃສ່ຫຍັງແດ່ວານນີ້? ໃສ່ໝາກຂາມ. ເອີ ແຕ່ວ່າເຈາະໄດ້ປີລະນະ ໃສ່ ເຈາະ ເຂົາວ່າມັນອອກຫຼາຍໄດ໋ ເຫັດຫຍັງນີ້ ເຫັດດິນເຂົາວ່າ. ໂດຍ ບໍ່ໄດ້ຫຼາຍ ໄປຫາມື້ກີ້ນີ້ ເຫັດລະອ່ອນ ນະ ເຫັດລະອ່ອນນຳ. ພີ່ນ້ອງເອີຍ ເຫັດປ່ອງລະມີ ເຫັດປ່ອງກໍມີ. ເຫັດປ່ອງລະມີຄືແນວໃດ? ເອີ ອໍ ແຕ່ໄປຫາໃໝ່ໄດ້ກິນເນາະ. ໂດຍ ເອີ ພໍໄດ້ແກງເຊົ້ານີ້ກໍເນາະ. ໂດຍ ພີ່ນ້ອງເອີຍ ຕອນທ່ຽງພຸ້ນແຫຼະເດີ ຊິຊື້ຂອງມາຝາກເດີ. ໂດຍ ຢາກກິນຫຍັງຕອນທ່ຽງ? ເອົາໄກ່ບໍ່ມາຕົ້ມ? ບໍ່ ເຈົ້າຢາກກິນຫຍັງ? ຕອນທ່ຽງຊິຊື້ໃຫ້ກິນ. ຕາມໃຈເຈົ້າຊື້ ຕາມໃຈໄປເນາະ ຊື້ຫຍັງກໍໄດ້. ເອົາ ອັນນີ້ໄຂ່ເບິດແລ້ວບໍ່ຊະ? ໂດຍ ເບິດແລ້ວ ເບິດແລ້ວເນາະ. ສະນັ້ນກໍເອົາໄຂ່ເນາະ ເອົາໄວ້ເນາະ. ໂດຍ ເອົາໄຂ່ກັບອັນ ເອົາໄຂ່ສອງແຕະເນາະ. ໂດຍ ວ່າກິນນີ້ກະບໍ່ໄດ້ເຂົ້າຕະຫຼາດພີ່ນ້ອງເອີຍ. ອັນນ່າ ກໍຕ້ອງຂໍໂທດຂໍອະໄພ ວັນນີ້ຊິພານ້ອງເພິ່ນໄປຊື້ໄຂ່ມາໄວ້ກິນເນາະ. ໄຂ່ເປັນໃດ ໄຂ່ດີແລ້ວບໍ່ ໄຂ່ນະ? ອັນນ້ອຍ ໄຂ່ຍັງບໍ່ທັນດີ ມື້ກີ້ນີ້ກໍຊິອວກ ນະ ກິນຢາຊິອວກຄືນ ກິນຢາຊິອວກຄືນ. ມັນໜາວ ອາກາດປ່ຽນແປງໃໝ່ເນາະ. ໂດຍ ຄືບໍ່ນຸ່ງເສື້ອກັນໜາວລະ ຄືວ່າອັນ ເພິ່ນເປັນໄຂ້ເດ້. ອ້າຍຊື້ໃຫ້ຢູ່ ເສື້ອແຕ່ລະຄົນ ເສື້ອກັນໜາວໃສ່ຢູ່ບໍ່? ຫຶ? ເປັນໃດດຽວນີ້ຫາ ຮ້ອງເພງເປັນໃດ? ຫຶ? ບໍ່ໄດ້ແອວິຊານຫັ້ນນະ. ຮ້ອງເພງອັນໄດ້ເຕີບແລ້ວບໍ່? ບໍ່ໄດ້. ຫຶ? ໄດ້ແຕ່ເພງ ເພງຕົວໃດ? ເອີ ເພງດາວ ດາວ ເພງທິດາດິນນະບໍ່? ໄດ້ຢູ່ບໍ່? ບໍ່ໄດ້ຟັງແລ້ວ. ມັນເປັນໃດ? ມັນບໍ່ທັນໄດ້ຟັງ. MP3 ມັນຕາຍ. ເຄີຍ MP3 ມັນບໍ່ໄດ້ຕາຍລະຫວາ? MP3 ບໍ່ໄດ້ຕາຍ ແຕ່ວ່າບໍ່ໄດ້ເປີດ ມັນບໍ່ມີແບັດ. ເອີ ຄືບໍ່ໃສ່ ບໍ່ມີໄຟສຽບບໍ່? ບໍ່ຊິສັກເຊັມອັນນັ້ນ. ອໍ ແບັດເບິດຕັ້ງແຕ່ມື້ນັ້ນພຸ້ນ. ມັນຕ້ອງໄປສາດ ອັນ ຂໍສາດນຳເຂົາກໍໄດ້. ໄປຂໍສາດນຳເຂົາເດີ. ພີ່ນ້ອງເອີຍເນາະ ຫຼັງຈາກທີ່ແຈ້ງຂ່າວດີ ອັນ ນ້ອງເພິ່ນ ເຈົ້າຄິດວ່າຈັ່ງໃດ ເຫັນອັນໂຄງຫຼັງຄານ້ຳບາດານມັນດີບໍ່? ດີ ດີເນາະ. ໂດຍ ດີໃຈແຫຼະ ດີໃຈຫຼາຍບໍ່? ໂດຍ ດີໃຈອັນນັ້ນ ຫຼັງຄານ້ຳບາດານ ເນາະ. ໂດຍ ຖ້າໄດ້ຫຼັງຄາແລ້ວເນາະ ຖ້າມີຮົ້ວ ນ້ອງຢາກປູກຜັກບໍ່? ໂດຍ ລູກ ຢາກປູກຜັກແຫຼະ. ຜັກຫຍັງທີ່ເຈົ້າມັກ ຄືເຈົ້າເວົ້າ? ໝາກແຕງ ປູກອັນນັ້ນ ໝາກແຕງ ໝາກຖົ່ວນີ້ແຫຼະຊິກິນ. ຜັກບົວ ຜັກຫອມນີ້ແຫຼະຊິປູກ. ໄປເບິ່ງບ່ອນທີ່ເຈົ້າຄິດວ່າວາງໄວ້ວ່າຊິປູກ ໄປ ໄປເລາະເບິ່ງພີ່ນ້ອງເອີຍ ວ່າມື້ນີ້ກໍເປັນຂ່າວດີແຫຼະພີ່ນ້ອງ ມາແຈ້ງເພິ່ນ ກໍມີຜູ້ໃຫຍ່ເພິ່ນ ອັນນ່າ ຈາກທາງອັນຮົງກົງແຫຼະພີ່ນ້ອງເອີຍ ເພິ່ນວ່າເຮັດໂຄງຫຼັງຄານ້ຳໃຫ້ທາງນ້ອງເພິ່ນ. ໂອ້ ພຸ້ນ ທີມງານເຮົາກໍມາ. ສະບາຍດີ ສອງໜຸ່ມ. ໂອ້ ພຸ້ນ ນ້ອງລິນດາກໍ ພາກັນໄປໃສນີ້? ວ່າຊິມາເບິ່ງອັນບ່ອນຊິເຮັດອັນໂຄງຫຼັງຄານ້ຳບາດານບໍ່ນ້ອຍ. ໂອ້ ແມ່ນ. ອ້າວ ບ່າວພອນ ສະບາຍດີຄັ້ງໜຶ່ງ ສະບາຍດີຄັ້ງໜຶ່ງບ່າວນ້ອຍ. ເປັນຈັ່ງໃດໂຄງການເນາະ ຖ້າໄມ້ບໍ່ຢ່າງນີ້? ຖ້າໄມ້ຢ່າງດຽວພີ່ນ້ອງ. ຖ້າໄມ້ວ່າເພິ່ນຊິມາສົ່ງໄມ້ເນາະ. ເພິ່ນໜ້າຈະບໍ່ໄດ້ມາສົ່ງແລ້ວລະ ເນາະ ເພາະວ່າເພິ່ນຕິດທຸລະ. ໂອ້ ໂດຍ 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 ກໍຢາກໃຫ້ໄດ້ໄມ້ໄວໆ. ໂດຍ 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 ໂດຍເນາະ. ເອົ້າ ດີໃຈນຳອັນນ້ອງເພິ່ນເນາະ. ແມ່ນ ຄືວ່າບ່າວພອນກັບຖ້າເຈົ້າຂອງດິນອັນນີ້ບໍ່? ແມ່ນ. ຖ້າເຈົ້າຂອງດິນເພິ່ນນີ້ແຫຼະ ວ່າຊິຊື້ໃຫ້ຄອບຄົວນີ້ແຫຼະເນາະ. ແມ່ນ ຄອບຄົວນ້ອງໄກ່ທອງເນາະ. ໂດຍ. ໄປເບິ່ງເນາະ ເພິ່ນເວົ້າລາຄາສູງບໍ່ ບ່າວພອນ? ເພິ່ນກໍໂຍກ ດິນເພິ່ນກວ້າງຫັ້ນນະ ເພິ່ນກໍຢາກ ຢາກຂາຍເບິດເລີຍ ເພິ່ນບໍ່ແບ່ງຂາຍຊີ້ນະ. ເຂົາວ່າຂາຍຄືຂາຍເບິດໄປຊີ້ບໍ່? ແບ່ງຢູ່. ໃນໃຈເພິ່ນກໍຢາກຂາຍເປັນແສນຂຶ້ນໄປພຸ້ນແຫຼະ ແຕ່ວ່າຂາຍ ແຕ່ວ່າເພິ່ນກໍຊິແບ່ງຢູ່ ມີເງິນເທົ່າໃດເພິ່ນກໍຊິແບ່ງສ່ຳນັ້ນ. ໂດຍ ໂດຍ ໂດຍ. ມີເງິນ 3-4 ໝື່ນກໍຊິແບ່ງຂາຍຈັກ 3-4 ໝື່ນ. ສ່ຳທີ່ອັນນ່າແບ່ງຂາຍໄດ້ເນາະ. ໂດຍ ພໍລົມເຮືອນນີ້ລະມັ້ງເນາະ. ຄັບ ຖືວ່າລົມໄດ້ສອງຫຼັງພຸ້ນດອກ. ໂອເຄ 20 ຄູນ 25 ແຕ່ 20 ຄູນ 25 ຮອດບໍ່ 40,000 50,000? ກໍປະມານນັ້ນ ຕາມທີ່ຄິດ ນະ. ອໍ ລໍເພິ່ນມາຢູ່ ລໍເພິ່ນມາເນາະ. ອ່ະ ໂອເຄ ບ່າວພອນ ໃຫ້ບ່າວພອນໄປເຮັດວຽກ ດຽວຊິພານ້ອງເພິ່ນໄປເບິ່ງ ເພິ່ນຢາກປູກຜັກເພິ່ນວ່າ ເຮັດອັນນ້ຳບາດານແລ້ວ ເຮັດໂຄງຫຼັງຄາ ປູກຜັກມັນກໍຍາກເດ້ ຖ້າບໍ່ມີຮົ້ວເນາະ ບ່າວພອນເນາະ. ໂດຍ ແມ່ນແລ້ວ. ຢູ່ນີ້ນີ້ ນ້ອງເພິ່ນ ນ້ອງລິນດານີ້ກໍຢາກ ຕ້ອງຂັ້ນຮົ້ວ ຂັ້ນຮົ້ວແລ້ວກໍປູກມາແຖວນີ້ເນາະ. ປໍ ນ້ຳນີ້ໃສບໍ່ ບ່າວນ້ອຍ? ໃສແລ້ວ ໃສເຄິ່ງໜຶ່ງ ບໍ່ໃສເຄິ່ງ ນ້ຳອັນນີ້ຈາງເດ້ ບັດເມັດນ້ຳຂອງອັນນ້ອງອັນແນນນາພັດ ເຄັມ ບໍ່ພໍກິນໃດ. ເອົາແຫຼະ ໃສ່ວ່າເຄັມບໍ່ ບາງຄົນນະ ບໍ່ແມ່ນເນາະ. ບໍ່ໄດ້ ບ່າວພອນ. ຄັກແລ້ວ ມັນວ່າກິນໄດ້ເລີຍໃດ ມັນແບບນ້ຳປົກກະຕິເລີຍ. ສະແດງວ່ານ້ຳເພິ່ນກິນໄດ້ ແຕ່ວ່າຂອງນ້ອງລິນດານີ້ ມັນຈາງ ມັນອອກຈາງ ເບິ່ງ ໃສ່ ລອງແຕະເບິ່ງໃໝ່ດູຫາ ມື້ວານນີ້ເຮົາແຕະເບິ່ງ ມັນຈາງ. ບໍ່ນະ ຕາມທີ່ບ່າວພອນຄິດ ຢາກຈາງຢາກເຄັມກະເຮົາເອົາໄວ້ໃຊ້ ໂອເຄ. ແມ່ນໆ ເຮົາໃຊ້ອາບ ໃຊ້ຫົດຜັກຫົດຫຍັງຫັ້ນນະ. ນ້ຳເຄັມຍິ່ງລ້າງຖ້ວຍສະອາດ ມັນກືດ ມັນບໍ່ລື່ນ. ເນາະ ມີຄວາມເຄັມ. ເອົາ ພີ່ນ້ອງເອີຍ ຖ້ານີ້ນະເຂດເນາະ ນີ້ແຫຼະນີ້ເຂດ ເຂດແດນເນາະ. ມາເບິ່ງກ່ອນ ມັນມີຫຼັກຮົ້ວກໍຝັງປານນີ້ນະ. ຝັງປານນີ້ເນາະ ເຂົາມີຫຼັກຮົ້ວເນາະ. ຫຼັກຮົ້ວນີ້ ບ່າວພອນຄິດວ່າອ້ອມດິນນັ້ນ ນ້ອງລິນດານີ້ ຊິຈັກແມັດ ຈັກຫຼັກເຈົ້າຄິດວ່າ? 30 ກວ່າ 30 ກວ່າເນາະ. ແມ່ນ. ຖ້າໃສ່ຕາໜ່າງເຂົ້າໄປນີ້ ປູກຜັກໄດ້ເລີຍເນາະ. ງາມເລີຍ. ປ້າ ພີ່ນ້ອງເອີຍ ຖ້ານ້ອງເພິ່ນມີຕາໜ່າງກັບມີຫຼັກຮົ້ວຄືຊິດີ. ເພິ່ນກໍຢາກປູກຜັກເດ້ ມີນ້ຳເລີຍ ທາງອັນນ້ອງລິນດາເພິ່ນເນາະ. ຖ້າເຮົາເຮັດປານນີ້ນີ້ ກໍພໍດີ ມັນເດີະກັບດິນລາວເນາະ. ສະແດງວ່າຄຳລະ ເຂົາວ່າລາວໂຊກດີ ເຂົາວ່າອັນໄດ້ດິນແທ້ໆເນາະ. ໂດຍ ລາວກໍຄືຊິຍ້າຍອອກແລ້ວເນາະ ເຮືອນເນາະ. ຍ້າຍອອກເລີຍ ຍ້າຍອອກເລີຍແມ່ນບໍ່? ແມ່ນ ລາວເວົ້າແລ້ວເນາະ ລາວກໍວ່າຊິຍ້າຍ. ແຕ່ວ່າເຮືອນລາວນີ້ມ້າງອອກກໍບໍ່ໄດ້ເປັນສະພາບເກົ່າ. ແມ່ນ ເພາະວ່າມັນເປັນ ມັນບໍ່ໄດ້ມີໄມ້ເສັ້ນໄມ້ຫຍັງນະ ແບບໄມ້ທຳມະຊາດເພິ່ນ ໄມ້ກົມອະເນາະ. ລັກສະນະຂອງເຮືອນລາວນີ້ ກໍຖືວ່າເປັນກະທ່ອມເລີຍ ເປັນກະທ່ອມ ເປັນກະທ່ອມ. ອໍ ແລ້ວຖ້າວ່າໄດ້ດິນແລ້ວຊິປຸກກະທ່ອມຢູ່ຫັ້ນເນາະ. ແມ່ນ ຍ້າຍອອກ. ໂດຍ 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 ບ່າວພອນ. ເອົາ ກະຈັ່ງໃດກໍເປັນກຳລັງໃຈໃຫ້ເພິ່ນ ຂໍໃຫ້ເພິ່ນໄດ້ເນາະ. ໂດຍ ແມ່ນໆ. ຖ້າວ່າໄດ້ແທ້ກໍດີໃຈນຳເພິ່ນແຫຼະ ພີ່ນ້ອງເອີຍເນາະ. ຄອບຄົວແຕ່ລະຄົນຄືເຮົາເຫັນນີ້ແຫຼະ ພີ່ນ້ອງເອີຍ ລຳບາກລຳບົນເນາະ ທຸກຍາກ ຈັກຊິວ່າຈັ່ງໃດເນາະ. ທັງອັນນ້ອງອັນລິນດາ ແລະກະນ້ອງອັນກັນຍາກະນີ້ແຫຼະ ພີ່ນ້ອງເອີຍ ໄດ້ນ້ຳບາດານ ແລ້ວກະມາແຈ້ງຂ່າວດີເພິ່ນ ບ່າວພອນ ມື້ນີ້ ໂດຍ ຊິເຮັດອັນນ່າ ມື້ໃດໂຄງດຳເນີນການບໍ່ລະ? ອັນນ່າ ຄືວ່າທາງເຮົາສັ່ງໄມ້ໄປແລ້ວ. ໂອ້ ສັ່ງໄມ້ໄປແລ້ວ ແຕ່ວ່າຄົນເຈົ້າດຽວກັບອັນນ່າ ທີ່ເຮົາສັ່ງ ອັນຊຸມເຈົ້າສັ່ງໄມ້ນັ້ນແຫຼະ. ຈ້າ. ກະລໍເພິ່ນອີກເນາະ. ເພິ່ນວ່າເພິ່ນຄາວຽກ ມື້ນີ້ເພິ່ນຕ້ອງອອກເດີນທາງໄກບໍ່? ຄືວ່າໄປເມືອງໜຶ່ງ ເມືອງອັດສະພອນເພິ່ນວ່າ. ໄປເມືອງອັດສະພອນ. ເພິ່ນວ່າອີກ 2 ມື້ເດີ ເພິ່ນວ່າຈັ່ງຊິໄດ້ໄມ້ເພິ່ນວ່າ. ແລ້ວ ແລ້ວຊະເນາະ. ທາງອໍລາກະໄດ້ແຕ່ມາແຈ້ງຂ່າວດີໄວ້ກ່ອນເນາະ. ອັນນີ້ກະງົບປະມານຂອງທາງອັນເອື້ອຍຈັນເພິ່ນເນາະ ຈາກຮົງກົງເນາະ ເພິ່ນກະຢາກອັນນ່າ ເພິ່ນກະບອກວ່າຂຸດນ້ຳບໍ່ກໍ່ສາລາເພິ່ນວ່າເນາະ. ແບບວ່າໄດ້ບຸນຫຼາຍເພິ່ນວ່ານະເນາະ ພີ່ນ້ອງ ໃນຄວາມເຊື່ອຂອງຄົນໂບລານເຮົາເນາະ. ແຕ່ກໍວ່າໄດ້ບຸນຫຼາຍອີ່ຫຼີເດ້ ເຈົ້າວ່າບໍ່? ຂຸດນ້ຳບໍ່ກໍ່ສາລາ ຄືໝາຍຄວາມວ່າເຮັດນ້ຳໃຫ້ຄົນໃຊ້ນີ້ ຄືວ່າແບບວ່າປຽບສະເໝືອນອັນສາຍນ້ຳທີ່ບໍລິສຸດນະ ທີ່ວ່າເຮົາ ເຮົາໄດ້ຊ່ອຍຄົນແບບຕັ້ງໃຈແບບບໍລິສຸດເລີຍເນາະ. ໂດຍ. ສາຍນ້ຳມັນກະຄືບ່ອນກິນບ່ອນໃຊ້ ຄືວ່ານ້ຳອອກບໍ່ ມັນອອກມາເລື້ອຍໆ ປຽບສະເໝືອນເຮົາມີເງິນມີຄຳ ມັນກະອອກມາເລື້ອຍໆ ອີ່ຫຍັງຫັ້ນນະ ຄວາມເຊື່ອຂອງຄົນໂບລານເນາະ. ນີ້ພີ່ນ້ອງເອີຍ ຖ້າເຮົາເຮັດນີ້ສີ່ເສົາເດີພໍ່ເນາະ. ໂດຍ. ສີ່ເສົາພີ່ນ້ອງເອີຍ ວ່າສັ່ງເສົາມີຕົ້ນງາມໆ ຊິເຮັດໃຫ້ເພິ່ນງາມໆໂລດນີ້. ອັນນີ້ເນາະ ຖ້າອັນນັ້ນກະເທພື້ນນີ້ ໂອ້ຍ ເທພື້ນມັນກະງົບເປັນລ້ານປາຍພຸ້ນເດ້ ເທພື້ນເນາະ. ແມ່ນ. ເພາະວ່າມັນແພງນຳຫີນຊາຍປູນ ແລ້ວກະສຳຄັນສຸດກະຈ້າງສ້າງຫັ້ນແຫຼະເນາະ. ເທພື້ນຄັກເລີຍ. ຖ້າເທພື້ນໄດ້ກໍຄັກ ພີ່ນ້ອງເອີຍ. ເອົາຄ່ະ ເຮົາເຮັດສ່ຳເຮົາມີເນາະ. ໂດຍ. ສ່ຳງົບເພິ່ນເອົາມາເດີ ລິນດາເດີ. ໂດຍ. ອັນນີ້ກໍມາແຈ້ງຂ່າວດີເຈົ້າຫັ້ນແຫຼະ. ໂດຍ. ແຕ່ເພິ່ນວ່າໄດ້ນ້ຳແລ້ວກະ ແຕ່ເຈົ້າກໍຂຸດນານໄວ້ອັນນີ້ລູກເອີຍ. ເບິ່ງ ຕົວໜ້າຊິເຮັດນັ້ນ ນີ້ ຂຸດນານເຮັດໄວ້ ແປງໜ້າດິນຕົວນີ້ໄວ້ເດີ ຖົມເດີ. ໂດຍ. ເອົາຈົກເອົາຫຍັງມາຖົມ ເບິ່ງຊິຊ່ອຍເຮັດວຽກຈັກໜ່ອຍເບິ່ງ. ມີນະຈົກ ເອົາມາຖົມເລີຍນີ້ ຖົມບ່ອງນີ້. ຮະ? ບໍ່ມີ. ສ່ວນເດ້ສະ? ສ່ວນບໍ່ມີ. ສ່ວນບໍ່ມີ. ສະນັ້ນກະຈະລອຍໄປຊື້ຈົກຊື້ສ່ວນເດີ. ຄລິບຕໍ່ໄປໄປຊື້ຈົກຊື້ສ່ວນ ເຮົາຊື້ຈົກຊື້ສ່ວນແລ້ວເຮົາມາຖົມຕົວນີ້ເນາະ. ຖົມຕົວນີ້ແລ້ວກໍເຮັດນານຜັກຕົວນີ້ເນາະ ລູກເນາະ. ເຈົ້າຄິດວ່າດີບໍ່? ດີ. ໂອ້ຍ ພຸ້ນທາງແມ່ນ້ອງໄກ່ທອງ ຊິໄປໃສນະ? ສະບາຍດີແມ່ນ້ອງໄກ່ທອງ. ຊິໄປທາງໃດ? ຮະ? ຊິໄປທາງໃດ? ໄປຫາຂີ້ດິນ. ໂອ້ ຊິໄປຫາແມ່ນຫຍັງຂີ້ດິນ? ຊິໄປເບິ່ງທີ່ດິນບໍ່? ໂດຍ. ໂອ້ ບ່ອນທີ່ບ່າວພອນຊິພາໄປເບິ່ງຫັ້ນບໍ່? ໂດຍ. ໂອ້ ດີໃຈນຳເດີ ຖ້າໄດ້ເດີ. ໃຈເລີຍ. ໂຊກດີເນາະ ໂຊກໃຫຍ່ຫຼົ່ນທັບພີ່ນ້ອງເອີຍ. ໂດຍ. ໂຊກໃຫຍ່ຫຼົ່ນທັບກໍບໍ່ມີຫຍັງແຫຼະ ກວ່າເຮົາຖືກເລກພຸ້ນເດ້ນີ້ເນາະ. ຢູ່ຊື່ກໍໄດ້ທີ່ດິນເນາະ. ເອົາ ດີໃຈນຳເດີ. ດີໃຈ. ຕັ້ງໃຈ ຕັ້ງໃຈເດີ ສູ້ໆໄປເນາະ. ເອົາ ໄປໂລດ ບາດນີ້ ເຮົາກໍຊິປຶກສາທາງນ້ອງລິນດາເພິ່ນ ຊິພາເພິ່ນຖົມຕົ້ນນີ້ພີ່ນ້ອງເອີຍ. ນີ້ ດຽວຊິໄປຊື້ຈົກຊື້ສ່ວນມາໃຫ້ເພິ່ນເນາະ. ຖ້າເຮົາຖົມແລ້ວເຮົາເຮັດນານຜັກມັນນີ້ເນາະລູກເນາະ. ເຈົ້າຄິດວ່າດີບໍ່? ໂດຍ ດີ. ຖົມເລີຍ. ດີເນາະ. ເອົາ ພີ່ນ້ອງເອີຍ ຈົບຄລິບນີ້ກໍຊິພານ້ອງເພິ່ນໄປຊື້ຈົກຊື້ສ່ວນເນາະ. ຄັກບໍ່? ຊິໄດ້ຈົກໄດ້ສ່ວນເລີຍ. ຈົກແລ້ວກໍພາກັນເຮັດນານຜັກໄວ້ເດີ. ກະຖ້າບໍ່ມີຕາໜ່າງ ຖ້າບໍ່ມີຮົ້ວ ເຮົາກໍໄປຫາຕັດຫຼັກຮົ້ວນ້ອຍໆ ອັນນີ້ມາອ້ອມ ພໍດີເຮັດເປັນສວນ ສວນໜຶ່ງເດີ ພໍໄດ້ປູກຜັກປູກຫຍ້າເນາະ. ຈັ່ງໃດກໍສູ້ໆເດີ. ເຮັດກັບສູ້ເດີ. ແມ່ນ ອົດເອົາກ່ອນເນາະ. ພີ່ນ້ອງເອີຍ ນີ້ ເຮົາຊິປູກປະມານນີ້ກໍໄດ້ເນາະ. ເຮົາເຮັດສວນມາປະມານນີ້ ແລ້ວກໍອັນນີ້ມັນຊິເປັນໂຄງຫຼັງຄາ ຫຼືວ່າເຮັດອ້ອມໄປເລີຍກໍໄດ້ນີ້ ເຮັດຫຼັກອ້ອມຫຼັງຄາອັນນັ້ນເລີຍນີ້ເນາະ. ນີ້ພີ່ນ້ອງ ມານີ້ກະເຮັດໄປນີ້ ນີ້ເຮັດສວນສີໃຫຍ່ແດ່ ນີ້ ເຈີໄປຫັ້ນ ຕົວນີ້ເຮົາກໍຖົມ ແຖວນີ້ກໍເຮັດນານຜັກ ແລ້ວກໍເຮັດປະຕູເຂົ້າຢູ່ນີ້ເນາະ. ດີເນາະ. ພີ່ນ້ອງເອີຍ ກະວ່າງໆ ກະຊິພານ້ອງເພິ່ນໄປຕັດຫຼັກຮົ້ວ ຄຳວ່າບໍ່ມີຫຼັກຮົ້ວ ຕັດຫຼັກຮົ້ວລຳສະແຄນສະແຄນນີ້ກໍໄດ້ເນາະ. ພີ່ນ້ອງເອີຍ ລຳສະແຄນສະແຄນນີ້ແຫຼະກະເອົາມາເຮັດອັນນີ້ ພີ່ນ້ອງເອີຍ ເອົາມາເຮັດບ່ອນນານຜັກເນາະ. ໄດ້ນ້ຳແລ້ວກະເຮົາສູບຫົດຜັກຕອນເຊົ້າເດີ. ຕັ້ງໃຈເຮັດປູກຜັກປູກຫຍັງເດີລູກເດີ ພໍໄດ້ຢູ່ໄດ້ກິນເນາະ. ເຈົ້າຄິດວ່າດີບໍ່? ໂດຍ ດີ ເນາະ. ຈັກນານເຈົ້າຊິຂຸດ ເຈົ້າຄິດ ຫຶ? ຈັກນານນີ້? ແຕ່ ສອງ ສາມ ສາມສີ່ນານເນາະ. ແລະເຮົາຕ້ອງຖົມຕົວນີ້ກ່ອນອັນດັບແລກເນາະ. ຕ້ອງຖົມຕົວນີ້ກ່ອນ ມັນເລິກເດ້ພີ່ນ້ອງເອີຍນີ້. ຖົມ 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 ຖົມມາແລ້ວກະ ຫຼັກຮົ້ວນີ້ ເຮົາໄປຫາຕັດເອົາແຖວນີ້ກໍໄດ້ລະວະ ເຂົາບໍ່ຮ້າຍດອກເນາະ. ໂດຍ. ດຽວຊິ ຢູ່ຫັ້ນ ດຽວຊິຂໍເຂົາພີ່ນ້ອງເອີຍ ມັນບໍ່ຍາກດອກຫຼັກຮົ້ວ ແຕ່ວ່າໃຫ້ນ້ອງຕັດ ຕັດ ຕັດ ຕັດໄວ້ກ່ອນ ແລ້ວກໍເວລາຊິໄປແບກມາໃຫ້ເພິ່ນ ໃຫ້ເຈົ້າຕັດເດີ ຊິແບກມາໃຫ້ເດີ. ໂດຍ. ໃຫ້ຕັດ ຖ້າວ່າພາກັນຕັດເນາະ ຊິຊ່ອຍເຮັດ ເອົາບໍ່? ເນາະ ຕອນນີ້ຊິໄດ້ຊ່ອຍເຈົ້າ ຊ່ອຍເຮັດນານຜັກນານຫຍັງເນາະ. ໂດຍ. ໂອເຄເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ກໍເປັນຂ່າວດີຂອງນ້ອງເພິ່ນອີກຂ່າວໜຶ່ງ ພີ່ນ້ອງເອີຍເນາະ ທີ່ວ່າທາງຜູ້ໃຫຍ່ເພິ່ນ ກໍຄືທາງເອື້ອຍຈັນເພິ່ນເນາະ ຈາກທາງຮົງກົງເນາະ ເພິ່ນກໍຢາກຊ່ວຍເຫຼືອ ບັນເທົາທຸກໃຫ້ທາງນ້ອງລິນດາ ກັນຍາ ພີ່ນ້ອງເອີຍ ຜູ້ເປັນລູກກຳພ້າໜ້າກຳພອຍ ຈັກຊິເຮັດຈັ່ງໃດເນາະ. ມັນກໍບໍ່ມີຜູ້ໃຫຍ່ເນາະ ທີ່ວ່າຊິຄອຍບອກຄອຍສອນນ້ອງໆເນາະ. ແຕ່ວ່າກໍໄຄແດ່ ແຕ່ວ່ານ້ອງເພິ່ນໄດ້ຮັບການຊ່ວຍເຫຼືອເບື້ອງຕົ້ນເນາະ ຄືຫຼາຍໆສິ່ງຫຼາຍໆຢ່າງ ຄືຫຼາຍໆຊ່ອງເນາະ ພີ່ນ້ອງເນາະ ທີ່ເຂົ້າມາຖ່າຍ ກໍວ່າຈະເປັນທາງທີມງານເຮົາ ກໍເປັນບ່າວນ້ອຍເນາະ ບ່າວພອນ ພີ່ນ້ອງເອີຍ ກໍໄດ້ບັນເທົາທຸກເບື້ອງຕົ້ນ ກໍເປັນເຂົ້າສານອາຫານແຫ້ງ ທາງບ່າວຫຼ້າກໍຊື້ເຂົ້າສານສອງສອບໃຫ້ເພິ່ນເນາະ ກະຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານ ພີ່ນ້ອງເອີຍເນາະ ທີ່ຊ່ອຍມາໃນເຄສນີ້ ກະຂໍໃຫ້ຜູ້ໃຫຍ່ເນາະ ມີທັງເອີ່ຍຊື່ແດ່ ບໍ່ເອີ່ຍຊື່ແດ່ເນາະ ຜ່ານທາງບ່າວຫຼ້າ ແລະກໍຜ່ານທາງຊ່ອງອື່ນໆ ກໍຂໍໃຫ້ຜູ້ໃຫຍ່ໃຈດີທຸກໆທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງ ພີ່ນ້ອງເອີຍເນາະ ຊ່ອຍໃນເຂດລູກກຳພ້ານີ້ກໍໄດ້ ລູກກຳພ້າໜ້າກຳພອຍເນາະ ພີ່ນ້ອງເອີຍ ໜ້າສົງສານ ພີ່ນ້ອງເອີຍ ພໍໄດ້ເຫັນແລ້ວກະ ບ່າວຫຼ້າກະຈຳເປັນແຫຼະ ພີ່ນ້ອງເອີຍເນາະ ກະມາຢູ່ຄຸກຄີ ຫຼືວ່າມາຊ່ວຍເຫຼືອເພິ່ນ ມາຕິດຕາມຊີວິດຂອງທາງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ ຢາກໃຫ້ເພິ່ນມີຊີວິດທີ່ດີຂຶ້ນເນາະ ຄືຫຼັງຈົບຈາກຊຸມເຮົາຊ່ວຍເຫຼືອໄປແລ້ວ ຢາກໃຫ້ນ້ອງເພິ່ນມີຮົ້ວມີສວນຈັ່ງຊີ້ແຫຼະ ພໍໄດ້ເຮັດກິນຕໍ່ໄປເດີ ສູ້ຕໍ່ໄປ ຄັນມີບ່ອນຢູ່ອາໄສກະແຮ່ງດີເນາະ ແຕ່ວ່າທີ່ແນ່ໆ ພີ່ນ້ອງເອີຍ ກະທາງບ່າວຫຼ້າກະສອບຖາມໄປຍັງທາງບ່າວພອນ ພີ່ນ້ອງເອີຍ ເພິ່ນກໍວ່າງົບປະມານຂອງທາງນ້ອງລິນດານີ້ໄດ້ແຄ່ໄມ້ ພີ່ນ້ອງເອີຍ ແຕ່ວ່າບໍ່ມີງົບປະມານສ້າງ ເຮັດ ຈ້າງສ້າງເນາະ ຈ້າງສ້າງມັນກໍຊິຖືກມົ້ງຢູ່ປະມານ 18 ລ້ານ ສ້າງຄົນເກົ່າຫັ້ນແຫຼະພີ່ນ້ອງ ເຮົາກໍຊິເອົາປະມານນັ້ນແຫຼະ 18 ລ້ານເນາະ ແລະກະເລື່ອງຂອງໂຄງຫຼັງຄານີ້ ມັນຊິຖືກຢູ່ປະມານ 8 ລ້ານ ໂຄງຫຼັງຄາເດີ ໂຄງຫຼັງຄາ 8 ລ້ານ ແລະກະເລື່ອງຂອງວົງກົບບານປະຕູນີ້ກໍປະມານ 6-7 ລ້ານເນາະ ມັນກໍໃຊ້ງົບປະມານຫຼາຍຢູ່ພີ່ນ້ອງເອີຍເນາະ ແຕ່ທາງບ່າວຫຼ້າກະມີເງິນໃຫ້ສາລິກາພີ່ນ້ອງເອີຍ ຢູ່ທາງສະວິດເຊີແລນ ກະຄ່ອຍໆຊື້ນີ້ແຫຼະ ວ່າຊິຊື້ຊ້ວນ ຊື້ຈົກໃຫ້ນ້ອງເພິ່ນ ຄ່ອຍໆທະຍອຍມາໃຊ້ເນາະ ເພິ່ນກະຝາກໄວ້ນຳບ່າວຫຼ້າ ໃຫ້ໃຊ້ຈ່າຍໃນຍາມຈຳເປັນ ເພິ່ນວ່າເນາະ ແລະກະມື້ນັ້ນກະໄດ້ສົມທົບເຂົ້າໄປໃນການຊື້ດິນພີ່ນ້ອງເອີຍເນາະ ແລ້ວກະຊື້ສົ້ງຊື້ເສື້ອໃຫ້ນ້ອງໆ ເງິນຂອງທາງອ້າຍສາລິກາເດີ ກະບ່າວຫຼ້າກໍບໍ່ໄດ້ໃຊ້ດອກເງິນເພິ່ນເດີ ກໍມີແຕ່ຊຸມເຈົ້າໃຊ້ແຫຼະເດີ ບ່າວຫຼ້າກໍຊິເກັບໄວ້ໃຊ້ໃນຍາມຈຳເປັນເນາະ ຄືຍົກຕົວຢ່າງຄືນ້ອງເພິ່ນບໍ່ສະບາຍພີ່ນ້ອງເອີຍເນາະ ບໍ່ສະບາຍກໍພາໄປຫາໝໍເນາະ ມື້ວານນີ້ກໍໂຊກດີທີ່ບ່າວນ້ອຍເພິ່ນພາໄປເນາະ ແລ້ວພາໄປທັງສອງຄອບຄົວເນາະ ກະໃຊ້ເງິນຂອງບ່າວນ້ອຍ ຫຼືວ່າຜູ້ໃຫຍ່ຈາກບ່າວນ້ອຍແຫຼະເນາະ ທາງບ່າວຫຼ້າກະນີ້ແຫຼະ ຊິເງິນທີ່ເພິ່ນຝາກມາໄວ້ ກໍຊິໃຊ້ຈ່າຍໃນຍາມຈຳເປັນ ຄືວ່າແຫຼະ ຄືວ່າຍາມນ້ອງບໍ່ມີແບບຊີ້ນະ ພີ່ນ້ອງເອີຍ ເບິດເຂົ້າເບິດນ້ຳ ເຮົາກໍຊື້ໃຫ້ເພິ່ນ ພີ່ນ້ອງເອີຍເນາະ ຖ້າມັນເບິດໃນສ່ວນໃດ ເຮົາກໍຊິສົມທົບເຂົ້າໄປໃນສ່ວນນັ້ນ ພີ່ນ້ອງເນາະ ເອົາ ຈັ່ງໃດກະສູ້ໆຕໍ່ໄປເດີ ລິນດາ ອົດເອົາ ຈັກໜ້ອຍໄປຊື້ຈົກຊ້ວນເນາະ ໄປເລືອກເອົາເອງເນາະ ມັກໂຕໃດເລືອກເອົາເນາະ ແລ້ວກະຊິຊື້ ຄືວ່າເຫັນບ່າວນ້ອຍເພິ່ນຊື້ມາມ່າບໍ່ມາໄວ້ ແຕ່ວ່າເຮົາກໍຊື້ໝີ່ເນາະ ເອີຍ ບໍ່ແມ່ນໄຫວ ເຮົາກໍຊື້ໄຂ່ເນາະ ເພິ່ນຊື້ມາມ່າ ເຮົາຊື້ໄຂ່ຈັກແຕະໜຶ່ງເອົາໄວ້ ແລ້ວກໍຊື້ອັນນີ້ເນາະ ຊື້ຈົກຊື້ຊ້ວນເນາະ ເອົາ ພີ່ນ້ອງເອີຍ ໄປ ຊິໃຫ້ນ້ອງເພິ່ນໄປຕຽມຕົວໄປຕະຫຼາດເນາະ ຄລິບນີ້ກະບ່າວຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງ ວ່າບ່າວຫຼ້າຊິເຮັດຫຍັງ ເຮັດແນວໃດເນາະ ຫຼືວ່າຊິພານ້ອງເພິ່ນໄປໃສ ກະຝາກຕິດຕາມຕອນຕໍ່ໄປ ພີ່ນ້ອງ ຄລິບນີ້ກະຊິໄດ້ຈົບລົງກ່ອນເນາະ ຂໍຕົວລາກ່ອນ ພີ່ນ້ອງ ພໍ້ກັນໃໝ່ອີກຄລິບໜ້າເນາະ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ ບາຍບາຍ.